ມື້ນີ້ກໍມາສານໄສ້ຕິບເຂົ້າ ເພື່ອລະໄດ້ໜ່ວຍໜຶ່ງນີ້ບໍ່ໄດ້ແມ່ນຂອງງ່າຍເດີ້ ສານເພື່ອລະແລ້ວ ປານນັ້ນຂາຍເພິ່ນກໍວ່າຂາຍແພງ ກໍມີໄດ້ແພງ ຊື້ຕິບເຂົ້າປີໜຶ່ງນີ້ ໃຊ້ກຸ້ມເປັນ 10 ປີ ຊື້ຕິບເຂົ້າໜ່ວຍໜຶ່ງ. ສານເພື່ອລະໄດ້ ສານແລ້ວ ແລ້ວກະເອົາມາເຮັດແບບນີ້ເດ້ ຫຼັງຈາກນັ້ນກະເອົາມາສານປະກອບເຮົາດຽວ ສານປະກອບດຽວອັນນີ້ ແລ້ວກະມັດທາງນີ້ ມັດອັນນີ້ເຮົາທາງນີ້ ແລ້ວກະມັດເຮົາ ແລ້ວກະສານ ອັນນີ້ກະສານອັນນີ້ ສານອັນນີ້ ຄືມັນເປັນຕິບເຂົ້າ ໂຕນີ້ເຂົາເອີ້ນວ່າໃຈກາງກັນເດ້ ບາດລະສານ ສ່ວນນີ້ກໍໄດ້ສານ ສ່ວນນີ້ກໍໄດ້ສານ ເພື່ອຊິໄດ້ສານແລ້ວ ແລ້ວກໍເອົາມາພັບ ເບິ່ງເດີ້ ການພັບອັນນີ້ຊິໄດ້ສອງອັນ ເພື່ອຊິໄດ້ໜ່ວຍໜຶ່ງ ໂຕນີ້ຈະສອງອັນ ສອງອັນຈະໄດ້ໜ່ວຍໜຶ່ງເດີ້ ສອງອັນນີ້ຈະໄດ້ໜ່ວຍໜຶ່ງ ຫຼັງຈາກນັ້ນສານແລ້ວກໍເອົາມາພັບ ມັນເປັນແບບນີ້ ນີ້ເອີ້ນວ່າໜ່ວຍໜຶ່ງ ຈະໄດ້ໜ່ວຍໜຶ່ງ ຍັງໄດ້ເຮັດໄປເອົາໄມ້ມາເຮັດອັດຕຸມັນອີກໄດ໋ ເພື່ອຊິໄດ້ໜ່ວຍໜຶ່ງນີ້ ຍັງໄດ້ໄປເອົາໄມ້ ເອົາໄມ້ອັນນີ້ມາ ເອົາໄມ້ມາຜ່າ ແລ້ວກໍມາເຫຼົາ ເອົາມາຂັດ ແລ້ວກໍເອົາໄປອົບ ອັນນີ້ ອົບກະອີ່ແມ່ເຫັນແມ່ເຮັດນະ ເອົາຫົວໂປະຫັ້ນນະ ຫົວໂປະມາຈູດ ແລ້ວກໍໃຫ້ມັນອອກຄວັນ ແລ້ວກໍໄປອົບໃສ່ກະຝຸ່ຍ ໂຕນີ້ກໍເອົາເຊີມາ ເອົາເຊີກັບ ຖ້າວ່າໄດ້ຫວາຍກໍເອົາຫວາຍ ເຄືອຫວາຍນຳມາ ຄັນບໍ່ໄດ້ເຄືອຫວາຍກໍຕ້ອງໄດ້ເຫຼົາໄມ້ ແລ້ວກໍກົງມາ ກະອັນພັນນີ້ ເອົາເຊີມາພັນນີ້ໃຫ້ມັນເປັນຊີ້ ສຳລັບໂຕນີ້ແມ່ນເຊີກ້ານຕານ ອັນນີ້ ຫາກ້ານຕານນີ້ກໍບໍ່ໄດ້ງ່າຍປານເລີເດີ້ ບໍ່ໄດ້ງ່າຍປານເລີເດີ້ ກ້ານຕານນີ້ເຂົາມາອຶດ ໂຕນີ້ລະເຊີໄມ້ຫັດ ເພື່ອວ່າຢ້ານມັນລຸ ເຊີເຂົ້າ ເວລາເຮົາເຊີເຂົ້າຫຼາຍ. ສຳລັບທາງໃນ ໃສ່ໃຫ້ເບິ່ງ ອັນນີ້ທາງໃນມັນ ທາງໃນກໍອີ່ແມ່ກໍເຊີໄມ້ຫັດໄວ້ເດ້ ເວລາເພື່ອວ່າຢ້ານເຮົາເຊີເຂົ້າ ແລ້ວຢ້ານເດັກນ້ອຍມານັ່ງຢູ່ໃນນີ້ນະ ຢ້ານມັນລຸ ກໍເລີຍເຊີໄມ້ຂັ້ນໄວ້. ເຄີຍເຫັນຫຼານຂ້ອຍດອກ ເວລາເອົາຕິບເຂົ້າມາແລ້ວ ມັນຂຶ້ນມານັ່ງປອກໂລດເລີຍອັນນີ້. ອັນນີ້ຄືໜ່ວຍມັນສຳເລັດແລ້ວ ເພື່ອລະໄດ້ ອັນນີ້ຍັງບໍ່ໄດ້ຂັ້ນຕອນບ່ອນໄປຕັດໄມ້ຢູ່ປ່າ ແລ້ວກໍຂັ້ນຕອນຈັກເຕາະ ລາວເຕາະອີກນະ. ອັນນີ້ຂັ້ນຕອນເລີ່ມຕົ້ນສານຊື່ໆ.